ກາຍເປັນກະແສຮ້ອນໃນໂລກອອນລາຍ ເມື່ອຊາຍຄົນໜຶ່ງໃນແຂວງວຽງຈັນ ໄດ້ໄຖ່ຊີວິດປາອາລິເກເຕີກາ ແລ້ວນຳໄປປ່ອຍລົງແມ່ນ້ຳທຳມະຊາດ ພ້ອມເຮັດພິທີຄົບຊຸດ ມີທັງດອກໄມ້, ທູບ ແລະ ນ້ຳຫວານ ເພື່ອປ່ອຍຄືນຊີວິດໃຫ້ປາ. ແຕ່ເມື່ອຄລິບຖືກເຜີຍແຜ່, ຜູ້ຄົນໃນໂລກອອນລາຍກໍພາກັນຄອມເມັນໄປຕ່າງໆນານາ, ບາງຄົນກໍຊື່ນຊົມໃນນ້ຳໃຈ, ແຕ່ບາງຄົນກັງວົນວ່າ ການປ່ອຍປາຕ່າງຖິ່ນເຊັ່ນນີ້ ອາດຈະສ້າງຜົນກະທົບຕໍ່ລະບົບນິເວດໃນນ້ຳ. ຜູ້ຊ່ຽວຊານຊີ້ວ່າ ປາອາລິເກເຕີແມ່ນປາກິນເນື້ອ, ເປັນປາທີ່ມີຂະໜາດໃຫຍ່ ແລະ ອາດລ່າສັດນ້ຳພື້ນເມືອງໃຫ້ສູນພັນໄດ້ ຖ້າຫາກມີການແຜ່ພັນໃນແມ່ນ້ຳທຳມະຊາດ. ຈາກກະແສນີ້, ສັງຄົມກໍມີການເອີ້ນຮ້ອງໃຫ້ພາກສ່ວນທີ່ກ່ຽວຂ້ອງເຂົ້າກວດກາ ເພື່ອປ້ອງກັນການຂະຫຍາຍພັນ ແລະ ຮັກສາຄວາມສົມດຸນໃນທຳມະຊາດໃຫ້ຢູ່ຄູ່ກັບມະນຸດຢ່າງຍືນຍົງ.